ໜຶ່ງ ໜຶ່ງ ໂອເຄ ການບໍລິຫານງົບ 90 USDT ເນາະ ເດີນທາງມາຮອດການບໍລິຫານງົບ 90 ແລ້ວ ຫຼືວ່າເປັນ EP ທີ 9 ເນາະ ໜຶ່ງ ຕັ້ງເປົ້າໝາຍກຳໄລຄືເກົ່າ ເທກໂປຣຟິດຢູ່ທີ່ 20% ຕໍ່ໜຶ່ງຮອບ. ສ່ວນວ່າຈະເກັບມື້ໜຶ່ງຈັກຮອບຫັ້ນ ປະມານສອງຫາສາມຮອບນີ້ ຖືວ່າເປັນເກນທີ່ໂອເຄລະ. ສອງ ຕັ້ງເປົ້າໝາຍເສຍ ຫຼືວ່າສະຕັອບລອສ ລິມິດການພາດສູງສຸດຢູ່ທີ່ສາມໄມ້ ຖ້າພາດເກີນສາມກໍຖືວ່າເຮົາຈະໄດ້ສະຕັອບລອສເນາະ. ສາມ ການເດີນເງິນ ສຳລັບການເດີນເງິນແມ່ນເລີ່ມຕົ້ນເດີນຢູ່ທີ່ເກົ້າ ຄູນມາເປັນ 12 ຄູນມາເປັນ 25 ຖ້າບໍ່ພາດເກີນສາມນີ້ ແນ່ນອນເຮົາຈະໄດ້ກຳໄລຕາມເປົ້າ. ຖ້າພາດສາມໄມ້ຕິດ ເຈົ້າຈະເສຍຢູ່ທີ່ 46 ຫຼຽນເນາະ. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເທຣດ ຫຼືວ່າໃນການເຂົ້າອໍເດີເນາະ ໃຫ້ເລືອກຕະຫຼາດທີ່ຄິດວ່າຕົນເອງຖະໜັດແລ້ວຈຶ່ງເຂົ້າ. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ແນ່ນອນ ທຸກໆເທັກນິກມັນບໍ່ໄດ້ໃຊ້ໄດ້ກັບທຸກຕະຫຼາດ ໃຫ້ທຸກຄົນເລືອກທີ່ເຂົ້າກັບຕະຫຼາດທີ່ຕົນເອງເຂົ້າ ນະ ປັດຈຸບັນເນາະ. ຫົກ ຂໍ້ທີ່ສຳຄັນທີ່ສຸດໃນການວາງແຜນເນາະ ໃນແຕ່ລະຫົວຂໍ້ທີ່ອ່ານມາທັງໝົດນີ້ ຂໍ້ນີ້ກໍຄືສຳຄັນທີ່ສຸດເນາະ. ເທຣດຕອນທີ່ອາລົມດີເນາະ ຕ້ອງເທຣດຕອນທີ່ຕົນເອງອາລົມດີ. ໂອເຄ ເມື່ອເຮົາວາງແຜນເປັນທີ່ຮຽບຮ້ອຍ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເປັນທີ່ຮຽບຮ້ອຍເນາະ ຢູ່ໃນໜ້າກາບ Dogecoin ຄືເກົ່າເນາະ ເປັນກາບທີ່ຂ້ອຍໃຊ້ໃນການແຊຄວາມຮູ້ໃນການບໍລິຫານທຶນເນາະ. ຕອນນີ້ແນວໂນ້ມຂອງຕະຫຼາດເນາະ ໂດຍລວມກໍຈະເປັນແນວໂນ້ມລົງຢູ່ເນາະ ໂອກາດປິດແດງກໍຈະຫຼາຍກວ່າປິດຂຽວເນາະ. ໂອເຄ ດຽວມາເບິ່ງນຳກັນ. ຕອນນີ້ ໂອ້ ຕອນນີ້ຕະຫຼາດເປັນແທ່ງສະຫຼັບຢູ່ເນາະ ແຕ່ວ່າແນວໂນ້ມໂດຍລວມກໍຍັງເປັນແດງຢູ່. ດຽວໄມ້ແລກຂ້ອຍຈະກຽມເຊວກ່ອນເນາະ ຊິມຕະຫຼາດເບິ່ງ. ໂອເຄ ໄມ້ນີ້ຊິມຕະຫຼາດເນາະ ຊິມຕະຫຼາດໄປ ເບິ່ງພຶດຕິກຳຂອງຕະຫຼາດກ່ອນເນາະ ວ່າມັນຈະມີການກັບໂຕບໍ່ ຫຼືຈະລົງໄປຕໍ່ເນາະ. ແຕ່ວ່າແນວໂນ້ມໂດຍລວມມັນຈະເປັນລົງຢູ່ເນາະ ເຫັນບໍ່? ມັນລົງມາ ລົງມາ ແຕ່ວ່າມີຂຽວເຂົ້າມາແຊກຄ່ອນຂ້າງວ່າຫຼາຍເລີຍເນາະ ເປັນແນວໂນ້ມລົງທີ່ບໍ່ຄ່ອຍງາມປານໃດ. ມາເບິ່ງກັນທີ່ອໍເດີແລກເນາະ ໂອ້ ຂຶ້ນໄປໂຄດຍາວເລີຍເນາະ ແຕ່ວ່າຕອນນີ້ແຮງຂາຍພະຍາຍາມກົດດັນລາຄາລົງມາຢູ່. ມາເບິ່ງກັນວ່າຈະລົງມາຮອດບໍ່? ໄດ້ບໍ່? ໂອເຄ ຖືວ່າບໍ່ໄດ້ເນາະ ລົງມາບໍ່ຮອດ ອີກໜ້ອຍດຽວ. ບໍ່ເປັນຫຍັງ ໄມ້ນີ້ຂ້ອຍຈະຄູນເງິນມາເປັນ 12 ເນາະ. ໂອ້ ຕອນນີ້ແນວໂນ້ມມັນເລີ່ມທີ່ຈະປັບປ່ຽນລະເນາະ ຈາກທີ່ຈະລົງ ຕອນນີ້ກຳລັງພະຍາຍາມກົດດັນລາຄາຂຶ້ນຢູ່ເນາະ. ໂອ້ ແຕ່ວ່າຕອນນີ້ມີແຮງຂາຍເຂົ້າມາລະ. ມາ ໄມ້ນີ້ຂ້ອຍຈະກຽມເຊວອີກຮອບໜຶ່ງ ກຽມເຊວອີກຮອບໜຶ່ງ. ໂອເຄ ໄມ້ນີ້ຈັດເຊວເລີຍ. ໂອ້ ມີການດີດຂຶ້ນໄປປິດຂຽວຕອນທ້າຍ ເປັນຂຽວທີ່ເປັນແທ່ງສະເໝີເນາະ ແທ່ງນີ້ເປັນແທ່ງສະເໝີ ມີໄສ້ດ້ານເທິງດ້ານລຸ່ມຄ່ອນຂ້າງຍາວເນາະ. ມາລຸ້ນນຳກັນ ອໍເດີນີ້ຈະລົງໃຫ້ຂ້ອຍໄດ້ຫຼືບໍ່ເນາະ. ໄມ້ນີ້ຂ້ອຍຈັດເຊວໄປ ເປັນໄມ້ຄູນເງິນໄມ້ທີໜຶ່ງເນາະ ແລ້ວກໍເປັນໄມ້ທີສອງໃນການອອກອໍເດີ. ໂອເຄ ຕອນນີ້ນີ້ລົງມາເປັນແດງແລ້ວ. ມາລຸ້ນນຳກັນວ່າຈະສາມາດປິດໃຫ້ໄດ້ຫຼືບໍ່. ສີ່ ສາມ ສອງ ໜຶ່ງ ໂອເຄ ສວຍ ຖືວ່າຄູນເງິນວິນໄປເນາະ. ເມື່ອວິນແລ້ວ ໄມ້ນີ້ຈະກັບມາເດີນເກົ້າຫຼຽນຄືເກົ່າ. ທຸກຄັ້ງທີ່ຄູນເງິນວິນຈະກັບມາເດີນສະເໝີເນາະ. ໂອເຄ ເປົ້າໝາຍເຮົາຢູ່ທີ່ 20% ເນາະ ຫຼືວ່າ 18 ຫຼຽນເນາະ. 10% ຢູ່ທີ່ເກົ້າຫຼຽນເນາະ. ມາເບິ່ງນຳກັນ ອໍເດີນີ້ ໂອ້ ແຮງຂາຍກຳລັງມາເນາະ. ໂອເຄ ໄມ້ນີ້ຈັດເຊວອີກຮອບໜຶ່ງ. ໂອ້ ຕອນນີ້ແຮງຂາຍເທເຂົ້າມາຄ່ອນຂ້າງຫຼາຍເລີຍ. ຕອນນີ້ລົງມາເປັນແດງແລ້ວເນາະ. ດຽວມາເບິ່ງນຳກັນວ່າຈະສາມາດປິດໃຫ້ຂ້ອຍໄດ້ຫຼືບໍ່. ຕອນນີ້ສະເໝີຢູ່ ສີ່ ສາມ ສອງ ໜຶ່ງ. ໂອ້ ສະເໝີເດ້ເນາະ ຄ້າງຢູ່ຫັ້ນ 10 ກວ່າວິນາທີເນາະ ເປັນແທ່ງນ້ອຍໆ ແທ່ງສະເໝີ. ໄມ້ນີ້ບໍ່ໄດ້ບໍ່ເສຍເນາະ ໄມ້ນີ້ເດີນເກົ້າຫຼຽນຄືເກົ່າ. ມື້ນີ້ເປັນຕະຫຼາດວັນອັງຄານເນາະ ແຕ່ວ່າກະຍັງມີແທ່ງສະເໝີຂ້ອນຂ້າງຫຼາຍເນາະ. ໂອເຄ ມາ ໄມ້ນີ້ຂ້ອຍຈະກຽມເຊລອີກຮອບໜຶ່ງ. ໂອເຄ ໄມ້ນີ້ຈັດເຊລອີກຮອບໜຶ່ງ. ໄປເບິ່ງກັນທີ່ອໍເດີນີ້ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມເນາະ ສວຍງາມ. ຕອນນີ້ກຳໄລມາຢູ່ທີ່ 10 ຫຼຽນແລ້ວເນາະ ກຳໄລມາຢູ່ທີ່ 10 ຫຼຽນ ເພາະຕົ້ນທຶນເຮົາຢູ່ທີ່ 90. ມາ ມາເບິ່ງກັນທີ່ອໍເດີນີ້ເນາະ ຖ້າວ່າອໍເດີນີ້ວິນໄດ້ ກໍຖືວ່າຂ້ອຍຈະໄດ້ກຳໄລເຖິງເປົ້າເລີຍເນາະ. ຕອນນີ້ແຮງຂາຍກົດດັນລາຄາລົງມາແລ້ວ ໄມ້ນີ້ຈັດເຊລເລີຍ ໄມ້ນີ້ຈັດເຊລເລີຍ. ໄດ້ບໍ່ ໄດ້ບໍ່? ໂອ້ໂຫ ແຮງຊື້ເຂົ້າມາຊ້ຳທຸກຄົນ. ໂອເຄ ລວມແຮງຊື້ເຂົ້າມາຊ້ຳ ໄມ້ນີ້ເຮົາພາດໄປ ບໍ່ເປັນຫຍັງເນາະ ໄມ້ນີ້ຄູນເງິນຄືເກົ່າ ເປັນ 12 ຫຼຽນ. ອາດຈະເປັນຈຸດທີ່ມີຄົນຕັ້ງຂາຍເນາະ ໃນຕະຫຼາດທີ່ມັນເປັນໄຊເວແບບນີ້. ໂອເຄ ຈັດເຊລເລີຍໄມ້ນີ້ເນາະ ຈັດເຊລເລີຍ ປິດພຽງກັນເປະເລີຍເນາະ ລະລາຍແລ້ວແທ່ງນີ້. ໂອ້ ແຮງຂາຍກົດດັນລາຄາລົງມາແລ້ວຕອນນີ້. ໄດ້ບໍ່ ໄດ້ບໍ່? ອີກໜ້ອຍດຽວ. ໂອເຄ ເປັນແດງແລ້ວ. ລົງມາອີກໄດ້ບໍ່ ໃຫ້ອຸ່ນໃຈ? ໂອ້ຍ ຂຶ້ນກັບຄືນຊ້ຳ. ລົງມາ ລົງມາ ສອງ ໜຶ່ງ ສວຍ. ລົງມາຕອນສຸດທ້າຍເນາະ ຖ້າເມື່ອກີ້ບໍ່ລົງມາກໍຈະເປັນແທ່ງສະເໝີເນາະ ແຕ່ວ່າເຮົາກໍວິນໄປ. ໂອເຄ ມາ ໄມ້ນີ້ກັບມາເດີນ 9 ຫຼຽນຄືເກົ່າ. ມາລຸ້ນກັນອໍເດີນີ້ເນາະ ອໍເດີນີ້ເພື່ອກຳໄລເຖິງເປົ້າ ຖ້າວ່າອໍເດີນີ້ວິນກໍຈະໄດ້ກຳໄລຕາມເປົ້າເລີຍເນາະ. ມາເບິ່ງນຳກັນ ເຮົາຈະກຽມເຊລອີກເນາະ ເພາະມັນຫຼິ້ນຢູ່ໃນໂຊນຖານແນວຕ້ານດ້ານເທິງທີ່ເປັນໄຊເວຢູ່ເນາະ. ໄມ້ນີ້ຈັດເຊລເລີຍເນາະ. ບໍ່ ໄດ້ບໍ່? ລົງມາໄດ້ບໍ່? ລາກໄສ້ລົງມາໄດ້ບໍ່? ໂອ້ ຖືວ່າຂຶ້ນໄປຍາວເລີຍ ບໍ່ດີດເລີຍບາດນີ້ເນາະ. ໂອເຄ ຖືວ່າເຮົາພາດໄປ. ໂອ້ ໄດ້ຄູນເງິນອີກແລ້ວເນາະ ໄມ້ນີ້ຄູນເງິນມາເປັນ 12 ຄືເກົ່າ. ໂອ້ ຖືວ່າຮອບນີ້ໃຊ້ອໍເດີຫຼາຍເນາະ ເທຣດຂ້ອນຂ້າງວ່າຫຼາຍອໍເດີເລີຍ ຢູ່ລະຫວ່າງກາງຢູ່ເນາະ. ມາ ອັນນີ້ຈັດເຊລອີກເນາະ ບໍ່ຕ້ອງຄິດຫຍັງຫຼາຍ ເພາະວ່າເຮົາເບິ່ງແນວໂນ້ມລົງກໍຄືເຊລຢ່າງດຽວ ໃຊ້ວິທີການຄູນເງິນເຂົ້າຊ່ວຍເອົາ. ມາ ມາລຸ້ນກັນອໍເດີນີ້ເນາະ ພໍດີມັນຂຶ້ນໄປປິດເຕັມໄສ້ທຽນເລີຍເນາະ ລົງມາເລີຍ. ໂອ້ໂຫ ອັນຕະລາຍເນາະ ມັນມີແຮງຊື້ກົດດັນລາຄາຂຶ້ນໄປຢູ່. ສາມ ສອງ ໜຶ່ງ ໂອເຄ ສວຍງາມ. ໂອເຄ ມາ ຕອນນີ້ກຳໄລມາຢູ່ທີ່ 15.7 ເນາະ ຍັງເຫຼືອອີກປະມານ 3 ຫຼຽນເນາະ ອີກປະມານ 2 ຫຼຽນປາຍເນາະ 2 ຫຼຽນປາຍ. ເຂົາຈະໄປອີກເນາະ ອີກ 2 ຫຼຽນ ບໍ່ເປັນຫຍັງເນາະ ທີ່ຈິງກໍຢຸດໄດ້ແລ້ວເນາະ ແຕ່ວ່າຈະໄປອີກເນາະ. ຖ້າໄມ້ນີ້ວິນກໍຖືວ່າຈະໄດ້ກຳໄລເກີນເປົ້າເນາະ ເກີນເປົ້າເລີຍແຫຼະເນາະ ເພາະຄູນເງິນຫຼາຍຄັ້ງ. ໄມ້ນີ້ຈັດເຊລອີກເລີຍເນາະ ຈັດເຊລອີກ ໄປອີກເລີຍ. ຖ້າວ່າໄມ້ນີ້ວິນກໍຖືວ່າເຮົາຈະໄດ້ຢຸດແລ້ວເນາະ. ມາ ໄດ້ບໍ່ ໄດ້ບໍ່? ດີດລົງມາໄດ້ບໍ່? ໂອ້ໂຫ ບໍ່ໄດ້ຊ້ຳ ໄດ້ຄູນເງິນອີກແລ້ວເນາະ. ໂອ້ ໄດ້ໆເສຍໆ ໄດ້ໆເສຍໆເນາະ ຖືວ່າອອກອໍເດີຫຼາຍແຮງເນາະ ອອກອໍເດີຫຼາຍແຮງ ບໍ່ ຕອນນີ້ອອກອໍເດີໄປ ໂອ້ ຫຼາຍໄມ້ລະເນາະ ເປັນ 10 ກວ່າໄມ້ລະ. ມາ ໄມ້ນີ້ຄູນເງິນຄືເກົ່າເນາະ ຖ້າວ່າໄມ້ນີ້ວິນກໍຮອດເປົ້າຄືເກົ່າເນາະ ບໍ່ຮອດໜ້ອຍໜຶ່ງເຮົາບໍ່ເປັນຫຍັງ. ມາ ໄມ້ນີ້ຈັດເຊລອີກເນາະ ຂາຍຢ່າງດຽວເນາະ ເຮົາຈະຂາຍຢ່າງດຽວ. ໂອ້ ຢ່າຟ້າວລົງ ໂອ້ ດີດລົງຕອນວິສຸດທ້າຍຊ້ຳເນາະ. ບໍ່ ລົງມາລູກອີກໜ້ອຍດຽວ ຫ້າ ສີ່ ສາມ ສອງ ໂອເຄ ສວຍ ໜຶ່ງ. ໂອ້ ຖືວ່າລົງມາເກີນເລີຍເນາະ ທະລຸໄສ້ເລີຍ. ໂອເຄ ພໍດີກຳໄລເຮົາຢູ່ທີ່ເປົ້າໝາຍເປະເລີຍ ກຳໄລຢູ່ທີ່ 18 ຫຼຽນ 20% ຕາມເປົ້າເລີຍ ເກີນມາ 0.15. ກໍຖືວ່າເປັນການເທຣດທີ່ເທຣດຫຼາຍອໍເດີແຮງເນາະ 10 ກວ່າອໍເດີເນາະ. ທີ່ຈິງອັນສອງອໍເດີກໍຈະຮອດເປົ້າແລ້ວນະ ແຕ່ວ່າມັນໄດ້ຄູນເງິນເນາະ ໄດ້ເສຍ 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 ສຸດທ້າຍເຮົາກໍໄດ້ຕາມເປົ້າເນາະ. ແຕ່ວ່າຄລິບນີ້ຄ່ອນຂ້າງຈະຍາວໜ້ອຍໜຶ່ງ. ຢ້ຳວ່າສຸດທ້າຍທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມີສູງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ຂ້ອຍເອງພ້ອມໃຫ້ຄຳແນະນຳ. ສຳລັບຄລິບນີ້ ບາຍບາຍ ໄວ້ເຈີ.